ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ພໍ່ລຸງແມ່ປ້າເບິດທຸກຄົນເດີ ເອື້ອຍອ້າຍເບິດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບ້າງເດີພີ່ນ້ອງເດີ. ມື້ນີ້ບ່າວບ້າງຈະໄດ້ອອກເດີນທາງຄລິບແລກ ກະຄືມາເຮືອນສາວລອຍ ຕໍ່ໄປກະຈະໂຄ້ງໄປທາງກະລາງເນາະ. ເອົາເປັນມື້ອື່ນ ມື້ອື່ນກະໜ້າຈະເປັນວັນທີ 8 ເນາະ. ບ່າວບ້າງຊິໂທຫາສາຍຟ້າກ່ອນວ່າເພິ່ນຢູ່ເຮືອນບໍ່ ແລ້ວຊິໄປຢາມເພິ່ນຫັ້ນນະ. ບຸນເພັງຊິໄປໃສບັດນີ້? ມາສະບາຍດີປ້າລຸງກ່ອນເລີຍ. ສະຫວັດດີຄ່ະປ້າລຸງ ວ່າຊີ້. ໂອ້ ມັນມີເຫັນຊ້ຳ ມັນມືດໂພດ. ເບິ່ງຢູ່ທາງນີ້. ເອົາໃໝ່ ໜຶ່ງ ສອງ ສາມ. ສະຫວັດດີຄ່ະປ້າລຸງ. ເຈົ້າຊິໄປໃສມື້ນີ້ຫະ? ຂ້ອຍວ່າຊິໄປໂຮງຮຽນແລ້ວໝູ່ບໍ່ເອີ້ນ. ໝູ່ເອີ້ນຊ້ຳ. ໄປບໍ່ລະ ຊິໄປສົ່ງ? ລະ ເອົ້າ ນີ້ອ້າຍກໍຊິຂີ່ໄປບ້ານອັນນັ້ນເລີຍ. ເບິ່ງ ລົດຊິລົ້ມລະ. ຮະ? ຈະຊິໄປຫຼິ້ນ ຫຼິ້ນກັບໃຜແຫຼະນີ້? ຫຼິ້ນຜູ້ດຽວນີ້? ຫຼິ້ນໃຫ້ອ້າຍເບິ່ງແດ່ແຫຼະ. ຫຼິ້ນແບບເລີອັນນີ້ຫາ ຄືມີແຕ່ໄມ້ແຕ່ຮອນອັນນີ້. ມາພີ້ລະ ມານັ່ງຢູ່ພີ້. ຮ້ອງເພງ. ໂອ້ ມີບ່ອນຮ້ອງເພງອີກ. ໄປບໍ່ລະ ໄປຫຼິ້ນຢູ່ໂຮງຮຽນ? ໝູ່ຫຼາຍເດ້. ໄປ ໄປໂຮງຮຽນ. ນຸ່ງເຄື່ອງໄປ. ບັດມາກໍມາພ້ອມໝູ່. ອ້າຍຊິໄປສົ່ງ. ພໍ່ໄປເຊີນແລ້ວຊະ. ພໍ່ວ່າຊິໄປສົ່ງຢູ່ດອກ. ພໍ່ຢູ່ໃສຊະດຽວນີ້? ນີ້ນະ ພໍ່ຂ້ອຍໄປສົ່ງ. ພໍ່ເຈົ້າໄປໃສດຽວນີ້? ໄປແລ້ວ. ໄປແລ້ວ. ນີ້ນະ ພໍ່ຂ້ອຍໄປສົ່ງ. ໄປແລ້ວ. ໄປນຸ່ງເຄື່ອງນີ້ ອ້າຍຊິໄປສົ່ງເລີຍນີ້. ໂອ້ຍ. ອ້າວ ເປັນອີ່ຫຍັງ? ຄັນວ່າໝູ່ໄປໂຮງຮຽນແລ້ວກໍພໍດີເລີຍ ໄປຫາໝູ່ຢູ່ພຸ້ນເລີຍ. ບໍ່ ໝູ່ບໍ່ໄດ້ໄປ. ໝູ່ບໍ່ໄດ້ໄປອີກແລ້ວ. ສະແດງວ່າໝູ່ບໍ່ໄດ້ໄປບໍ່ ຫຼືວ່າເຈົ້າບໍ່ຢາກໄປ? ຢາກໄປ. ພໍ່ຂ້ອຍວ່າ ມາ ຫັ້ນໝູ່ບໍ່ເຫັນກໍຢ່າ ຫັ້ນໝູ່ບໍ່ເອີ້ນ ໃຜຊິໄປ? ແຕ່ໝູ່ບໍ່ເອີ້ນ ໃຜຊິໄປ? ເອົາ ກໍໄປຫັ້ນແຫຼະ ໄປໂຮງຮຽນເນາະ ກໍໄປຄູ່ມື້ແຫຼະ ມັນຈັ່ງມີຄວາມຮູ້ເນາະ. ແມ່ໄປໃສແລ້ວຊະ? ແມ່ຢູ່ເຮືອນ. ໄປຂາຍແມ່ຂ້ອຍ. ແມ່ເຈົ້າໄດ້ຂີ້ຄ້ານບໍ່ ຫຼືດຸ? ຫຶ? ດຸ. ດຸ. ຢ່າວ່າແມ່ຂີ້ຄ້ານ. ຂ້ອຍຂີ້ຄ້ານ. ແມ່ເອົາອີ່ຫຍັງໃຫ້ກິນນະ? ແມ່ຂ້ອຍ ແມ່ຈະໃຫ້ຂ້ອຍໄປຊື້ນ້ຳປັ່ນ. ກິນແລ້ວເຂົ້າຫະ? ກິນແລ້ວ. ກິນກັບຫຍັງ? ກິນປາ. ແມ່ເອົາປາໃຫ້ກິນບໍ່? ໂດຍ. ຫຼາຍເຕີບບໍ່ປານະ? ບໍ່. ໜ້ອຍໜຶ່ງ. ອັນນີ້ໄຂ່ດັງໄຟ. ດັງໄຟ. ຫຼິ້ນຢູ່ຜູ້ດຽວແບບຊີ້ບໍ່ ແຕ່ລະມື້ນະ? ໂດຍ. ຢູ່ຜູ້ດຽວ ຫຼິ້ນຜູ້ດຽວ. ແມ່ໄປໃສແລ້ວຊະ? ຢູ່ເຮືອນ. ແມ່ຢູ່ເຮືອນ. ເອົານ້ອງບໍ່ແມ່? ສະແດງບໍ່ໄປນະໂຮງຮຽນນະ? ໄປ. ໄປໃສຊິໄປສົ່ງ? ບໍ່. ຊິໄປສົ່ງກໍໄມ່ໄປ ພີ່ນ້ອງ. ເພິ່ນວ່າຊິໃຫ້ພໍ່ໄປສົ່ງວ່າຊັ້ນ. ແລ້ວພໍ່ເຈົ້າຕອນໃດລະເພິ່ນຊິໄປສົ່ງນະ? ຈັກໜ້ອຍກ່ອນ. ຈັກໜ້ອຍອີກ. ດົນແລ້ວບໍ່ ຈັກໜ້ອຍ? ບໍ່ດົນ. ຖ້າໄມ່ດົນລະອ້າຍຊິໄປກ່ອນເດ້ຊະ ຄັນວ່າມີໄປນະ. ໄປໂຮງຮຽນເຈົ້າພຸ້ນແຫຼະ. ໄປໂລດ. ຫຶ? ມີໄປບໍ່ລະ? ຮະ? ໄປ. ແມ່ນຈະໄປ ແມ່ນບໍ່? ແມ່ນຂີ້ໂຕ້ອ້າຍໄປຈັກນີ້ນະ. ໄປ ຈະນອນພໍ່ຂ້ອຍມາ. ພໍ່ເຈົ້າໄປໃສດຽວນີ້ຫະ? ໄປແລ້ວ ຈະນອນຊ່ວຍພໍ່ຂ້ອຍ. ຊ່ວຍໆແລ້ວພໍ່ມາ. ຄືມັນໄປຫຼິ້ນນຳເອື້ອຍດຳແຫຼະ? ເອື້ອຍດຳໄປໃສ? ເອື້ອຍດຳໄປກ່ຽວເຂົ້າບໍ່? ບໍ່. ບໍ່ໄດ້ໄປ. ຄືບໍ່ເຫັນນະ? ໄປກ່ຽວເຂົ້າ. ເອົາ ທຸກຄົນ ດຽວຊິເຮົາໄປຫາພຸ້ນລະ ທາງບຸນເພັງບຸນມີກ່ອນ. ມື້ນີ້ກໍບໍ່ໄດ້ມີເພິ່ນລະມາເນາະ ເພາະວ່າຊິເຮົາໄປຫາອັນພວກເກັບໄຟຫັ້ນນະທຸກຄົນ. ເພາະວ່າພວກເກັບໄຟນັ້ນແຫຼະ ປ້າຂອງບ່າວບັງລະຊິປ່ຽນອັນນັ້ນໄຟທຸກຄົນ ປ່ຽນໄຟ ປ່ຽນອັນນັ້ນນະ ໝໍ້ນັບໄຟຫັ້ນນະ ໝໍ້ແປງໄຟນະ ກໍເລີຍຊິໄປແຈ້ງເຂົາເນາະວ່າຢາກປ່ຽນ ໂຕເກົ່າມັນແພງອີ່ຫຼີ ຄົນບໍ່ຢູ່ກໍເສຍເປັນພັນພຸ້ນນະທຸກຄົນ ເດືອນໜຶ່ງນະ. ມັນກໍເລີຍບໍ່ໄຫວເນາະ ກໍເລີຍວ່າຊິໄປບອກເຂົາ ແລ້ວກໍຊິປ່ຽນເນາະ. ເພິ່ນຊິມາແຕ່ໄທແລ້ວ ແລ້ວເພິ່ນວ່າໃຫ້ໄປປ່ຽນ ໄປບອກໃຫ້ແດ່ເນາະ ເພື່ອມາແລ້ວເພິ່ນກໍຢາກໃຊ້ຟືນໃຊ້ໄຟຫັ້ນແຫຼະເນາະ. ໄປ ເປັນຈັ່ງໃດກໍເຮົາໄປຫາເພິ່ນທາງໃນພຸ້ນລະທຸກຄົນເອີຍ. ກໍເລີຍພ້າວໆແດ່ ບ່າວບາງກໍໄດ້ ມີແຕ່ເຮົາໄປໃນເມືອງ ກໍເລີຍບໍ່ໄດ້ຊື້ຂະຕົ້ມຂະໜົມມາໄດ໋. ໂທ້ ບຸນມີເອີຍ ຢູ່ບໍ່? ຈ໊າເອ ຢູ່ບໍ່? ສຽງດັງຮືໆຢູ່ໃນ. ໂອ້ຍ ຄົນນ້ອຍແຕ່ວ່ານະ ເອີຍ ຈ໊າເອ ມາ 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 ສະບາຍດີປ້າລຸງແດ່ມາ. ເຮັດເພິ່ນເລີຍນະ ຢູ່ຜູ້ດຽວແນ່ ແມ່ກໍໄມ່ຢູ່ ພໍ່ກໍໄມ່ຢູ່ ບາດນີ້ຢູ່ຜູ້ດຽວເລີຍແນ່. ມາເດີ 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 ບຸນມີເດີ. ເອີຍ ເຈົ້າກໍໄປແລ້ວພຸ້ນ ເອີຍ ກໍໄປຫຼິ້ນແລ້ວ. ໂອ້ ມີຄົນຢູ່ຢູ່ບໍ່ນີ້? ຄືລະຫົກຄັນໄດປະໄວ້ເລີຍບາດນີ້. ໂອ້ ເພິ່ນໄດ້ຄອງຄັກອີ່ຫຼີເດ້ນີ້. ແມ່ຄ້າມາແລ້ວເດີ ແມ່ຄ້າຫາຊື້ເຄດແລ້ວເດີ. ໂອ້ ນີ້ເດ້ ຢູ່ຢູ່ເດ້ນີ້ຮະ. ເອົາ ສະບາຍດີສາວລອຍ. ໂອ້ຍ ຮ້ອນໂຫຊິແຕກ ຄືນຸ່ງເຊີຄັກແທ້ບາດນີ້. ສະບາຍດີ. ຕິໂທ ກິນເຂົ້າແລ້ວບໍ່ເພິ່ນພຸ້ນນະ? ກິນແລ້ວ. ຍ່າງ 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 ຍ່າງມາຫາບ່າວພີ້ມາ. ມາພີ້ ຍ່າງຈະ ຍ່າງຈະ. ໂອ້ ເກັ່ງ ເກັ່ງ ເກັ່ງ. ທຸກຄົນ ເຮີ້ຍ ເຮີ້ຍ ເຮັດເພື່ອນະ ເບະບໍ່? ນອນແລະ ຮະ ຢືນຕິ ຍ່າງນະແມ່. ຂີ້ມູກຍ້ອຍດັງນີ້ແຫຼະ ເປັນໄຂ້ມີຈັກ ເດັກນ້ອຍເປັນໄຂ້. ເພິ່ນໄປຫາເອື້ອຍດຳຕິ ໄປຫຼິ້ນນຳເອື້ອຍດຳ ແຕ່ວ່າ ໄປແລ້ວຊະບໍ່? ບໍ່ເຫັນນັ່ງຢູ່ ແມ່ນນະ? ແມ່ນ. ແມ່ນ. ປ້າ ມື້ນີ້ເພິ່ນເປັນລະບຽບຮຽບຮ້ອຍ ເຈົ້າເກິ່ງໄປເສີຍເລີຍ. ຈັກແລ້ວຄົນ ຜົວເມຍກັນ ມີຮູ້ຈັກກັນໄປແລ້ວບາດນີ້. ມື້ນີ້ກໍມາຢ້ຽມຢາມຖາມຂ່າວ. ປາສະໄລ ມະມ່ວງເຈົ້າຄືມີເປັນໝາກລະບາດນີ້? ຄືວ່າມັນຈັບຕອນນັ້ນເນາະ. ມັນຫຼົ່ນມາ ຈາກຂະໜົມ. ອີຕາເຢິງແລ້ວ ກໍຈະວ່າຊອກຜູ້ໃດໄດ ນ້ຳເພິ່ງຕິອັນນັ້ນນະ ປະຈຳບໍ່ໄປເອີຍ. ແມ່ນເພິ່ນລະ ກະດູກໝູນະ. ແມ່ນ. ປ້າ ບຸນເພັງຄືກິນຄັກແທ້ລອຍ. ລະວັງໝາຍາດນະ. ເບິ່ງໝາກໍຫຸ້ມຢູ່. ໂອ້ ມັນມີເປັດເນາະ. ຈ໊າເອ ໄປເຊີມັນນີ້ ຕົກເດີ. ຢູ່ບ່ອນອັນນະ. ແມ່ຊ່າງເອົາອັນກະດູກເຮີເນາະ ແມ່ນໂຄງໄກ່ໃຫ້. ປົງເສີອັນນັ້ນຄັກແນ່ຕິ ປົງໃສ່ຖ້ວຍໄປ ໄປຊິປົງແທນ. ເບິ່ງແມ່ຈະຢຽບຂີ້ໄກ່ມາກີ້ໜຶ່ງນີ້ ລາວຢຽບໄປນັ້ນແຫຼະ. ເບິ່ງແນ່ ປົງໃສ່ພື້ນນີ້ ໃສ່ຖ້ວຍໄປ. ໃສ່ຖ້ວຍແລ້ວມາສູ່ນ້ອງກິນ. ຢ່າວ່າໄດ້ເຂດ ໄມ່ໄດ້ບໍ່ມື້ນີ້ຫະ? ບໍ່ໄດ້. ໂອ້ ບໍ່ໄດ້ເສື້ອງາມແທ້ ຊື້ບໍ່? ໄດ້ເສື້ອງາມ ໄດ້ຊົງງາມເພິ່ນ ຮະ? ແຕ່ບ່າວລາວເອົາມາແຕ່ຂະໜົມ. ອໍ ບ່າວລາວໃຫ້ບໍ່? ຫາກະຊິນຸ່ງ ໂອ້ຍ ຊິນຸ່ງເສື້ອປີໃໝ່ແລ້ວແມ່ນຈັກນີ້ຫະ? ປີໃໝ່ກິນນົມ. ແນວນັ້ນແຫຼະບໍ່? ເຈົ້າເບິ່ງບຸນເພັງນຸ່ງເສື້ອຖືກຢູ່ບໍ່ ບຸນເພັງຫະ? ບຸນເພັງ ເບິ່ງດູ ເບິ່ງໃຫ້ອ້າຍເບິ່ງເບິ່ງດູຫະ. ໂອ້ຍ ມັນຄືທາງຫຼັງ ມັນຄືອັນນັ້ນແທ້ ໂຊຫຼັງບໍ່? ລະບົບໂຊຫຼັງເນາະ ໄມ່ຕ້ອງໂຊໜ້າກໍໄດ້ ໂຊຫຼັງເອົາເພິ່ນນະ. ຊວນໄປໂຮງຮຽນກໍໄມ່ໄປ ເຮັດແນວເດີສະບັດນີ້. ເພິ່ນວ່າພໍ່ໃຫຍ່ເກິ່ງຊິໄປສົ່ງ ກໍເລີຍວ່າໄມ່ໄດ້ໄປແຫຼະ. ໄມ່ໄດ້ໄປທາງເລີຍບໍ່ມື້ນີ້? ບໍ່. ເໝືອນເດີມ. ເດ້ ກິນໄດ້ໄໝຫະ? ລູກສາວເອົາເຮີນະ. ກິນ. ຈະມີໃບຊີ້ນໃຫ້. ຈະໄດ້ຂາຄໍໄດ້ກາງເບິ່ງນີ້ ມີແຕ່ກະດູກ. ເອັດອອຍເອັມໃສ່ນີ້ໆ ອັນນີ້ ເອັດນ້ຳເດີ ນີ້ຕົກເລີຍ ເອົານ້ຳຈານ ມັນມັນຄັກເນາະ. ເອີ ເອີ ເອົາໃຫ້ນ້ອງກິນ ເອີ ເອົາຕຸກເອົາໄດ້ ເອົາເຂົ້າມານຳນະ ໃຫ້ນ້ອງກິນເຂົ້ານຳ. ໂອ້ຍ ມັນກິນອີ່ມ. ເອີ ນີ້ ແມ່ນ ຖືໃຈໄປເສຍເດ້ປານນີ້ເນາະ. ກຳລະໂລະເດີ ຕາມາອອນໄລ. ຈັກຈະຖາມເພິ່ນລະທຸກຄົນເດ້ ມາແລ້ວກໍໄດ້ ກໍເພິ່ນເຮັດວຽກເຮັດງານ ກໍໃຄ່ໄດ້ຖ່າຍບັນຍາກາດ. ອາບນ້ຳບໍ່? ອາບນ້ຳ. ໄປອາບຕອນເຊົ້າ ອາບຕອນເຊົ້ານີ້ພໍດີເລີຍເນາະ. ເອົາໝົດແລ້ວບໍ່ຫັ້ນນະ ອີເພັງ? ນ້ອງກິນໝົດແລ້ວ? ເອີ ຈະວ່າກິນໝົດວ່າຊັ້ນລະ. ມາໂທ ກິນແດ່ຕິ ມາກິນແດ່. ໂອ້ ກິນແດ່ ເອີ ພຸ້ນ ພຸ້ນ. ຈິຈະ ຈິຈະ ລະວັງເດີ ເຊີຄົບເດີ. ເຊັດ ເຊັດ ລົ້ມ ມັນກໍເບິ່ງຕະຫຼອດນະເດ. ມັນມີລົມເນາະ. ໃຜແລ້ວ ດຽວຍ່າງແຂງແລ້ວ ຈັກໜ້ອຍລາວກໍເລີ່ມອັນ ເລີ່ມແຂງ ເອີ ເລີ່ມຍ່າງໄດ້. ມາພີ້ ຍ່າງມາພີ້. ເອີ ມາເບິ່ງບຸນມີຍ່າງທຸກຄົນ. ນີ້ ມາພີ້ເດີ ມາພີ້ເດີ. ຍ່າງມາພີ້ ຍ່າງມາພີ້ ມາພີ້ ມາພີ້. ເອີ ຍ່າງຫາເອື້ອຍ ຍ່າງຫາເອື້ອຍ. ເອົ້າ ລະວັງເອື້ອຍກັບອ້າຍຊິໄປທາງໃດ. ເອົ້າ ຮະ ຕົກໄດ ຕົກໄດ. ພຸ້ນ ເອົ້າ ເອົ້າ. ຊົງອັນນີ້ກໍບ່າວລາວບໍ່ຊື້ມາໃຫ້? ແມ່ນ. ເອີ ໂທ້ ໄປກັນ ຈະ ຈະເອ ເອີຍ ໂອ້ ບໍ່ໄດ້ໃຫ້ລົ້ມງ່າຍໆເດີ. ກິນເຂົ້າກັບເພິ່ນເລີຍເດ້ເຊົ້ານີ້. ກິນປາ. ເຂົາບໍ່ໄດ້ມາຂາຍໜໍ່ໄມ້ບໍ່ທາງນີ້? ບໍ່ເຫັນ. ຂ້ອຍຢາກກິນໜໍ່ໄມ້. ໄປແລ້ວກໍໄປຫາ ແລ້ວກໍຊິຊື້ນຳ. ອຸ້ຍ ຢູ່ບ້ານນ້ອງເບັນນະ. ຢູ່ບ້ານນ້ອງເບັນມັນໄກ. ໄກຊະ. ເອີ ເອີຍ ນັ້ນເດ້ ພາໄປ ໄກເຕີບ. ເຂົາຂາຍວານນີ້ແມ່ຂ້ອຍຊື້ ແຕ່ວ່າປະມານ 20 ໜໍ່. ໜໍ່ໄມ້ຫຍັງ? ໜໍ່ໄມ້ໄຜ່ຢູ່ທົ່ງຫັ້ນ. ເອີ ແມ່ນໜໍ່ໄມ້ກະສາດເດ້. ຂາຍຖົງ ເອີ ຖົງ 20 ພັນ. 20 ພັນ. ລາວເຮັດໝອກຂາຍ. ໄປຫາແລ້ວກໍຊິຊື້ນຳນີ້. ຈັກໄດ້ລະ ບໍ່ມີລົດ ບໍ່ມີຫຍັງ. ຊິໄປໄດ້ມັນໄກ ຊິຍ່າງບໍ່? ບໍ່ຍ່າງເດ້ ຄົນກິນຢາມາຢູ່ບ້ານນ້ອງເບັນ. ຢ້ານອີກ ຢ້ານອີກ ຢູ່ທາງພຸ້ນ. ນີ້ ມັນລັອກ. ຄຸນເພັງ ເຫັນບໍ່ແມ່ເຈົ້າເວົ້າຫາ? ເຈົ້າບໍ່ຢ້ານ ບໍ່ຢ້ານເດີຂ້ອຍ. ເຈົ້າເປັນ ແມ່ນຂ້ອຍຊິຈອດເດີ ເຂົາ ແມ່ນຂ້ອຍຊິຈອດເດີ ເຂົາຈັບ. ແຕ່ຍ່າງ ຍ່າງວັບໆໆໄປເລີຍ. ໂອ້ຍ ເອີຍ ພອນວິໄລເດ້ ມີເຫັນຢ້ານ. ພອນວິໄລຍ່າງເຂົ້າ ຍ່າງເລີຍໆ ລາວກໍໄດ້. ມື້ນີ້ຈັກຊິພໍ້ແລ້ວຈັກບໍ່ ຊິເຮົາໄປພຸ້ນເລີຍ. ຈັກຊິພໍ້ຈັກບໍ່ ເຈົ້າວ່າພໍ້ບໍ່? ບໍ່ຮູ້ເດ້. ຊິເຮົາໄປຈອບເອີຍພອນວິໄລຄົນສວຍກ່ອນເນາະ. ບຸນເພັງຍິ້ມເປີ້ຍເລີຍ. ໄປບໍ່ແຫຼະ ໄປຫາປ້າພອນວິໄລເຈົ້າ? ບໍ່ໄປ. ຢ້ານ ເອີຍ ຢ້ານພອນວິໄລບໍ່ຢູ່. ເອີ ຢ້ານເພິ່ນບໍ່ຢູ່. ເພິ່ນຊິໄປໃສລະ? ບໍ່ ໄປຫາຂີ້ຕົກບໍ່ເນາະ? ມັນຢູ່ແລ້ວຫວາ? ດຽວໄປຫາເງິນຊື້ບັດແມ່ນຈັ່ງໃດເນາະ. ເພິ່ນໃຊ້ໄປຫາເງິນຊື້ບັດຢູ່ ເພິ່ນໄດ້ເນັດເດ້. ເຕີມເນັດລົມຜູ້ບ່າວແລ້ວເພິ່ນ. ເຈົ້າລົມຜູ້ບ່າວ ໃຜຊິມັກແມ່ຮ້າງ. ເພິ່ນເຕີມເນັດໄປໂທຫາເອີຍເພິ່ນຕິເນາະ. ເຈົ້າເຄີຍເຫັນຢູ່ບໍ່ເອີຍເຈົ້າ ຢູ່ໄທຫະ? ບໍ່ເຄີຍເຫັນ. ຕັ້ງແຕ່ລາວໄປບໍ່ເຄີຍເຫັນເລີຍ. ຄັນເອີຍພອນວິໄລມານອນພີ້ກໍໄດ້ໂທຫາກັນແລ້ວເນາະ. ແມ່ນ. ພໍຊິໄດ້ເຫັນໜ້າກັນແດ່. ເຈົ້າກໍຄິດຮອດລາວຢູ່ບໍ່? ຄິດຮອດ. ຕັ້ງແຕ່ຈັກປີລະຈາກກັນໄປນີ້? ບໍ່ຮູ້ເດ້ຕອນນັ້ນ. ດຽວນີ້ເຈົ້າກໍ 26 ປີແລ້ວເນາະ. ໃສ ໃສແຫຼະ ມີຫຍັງຂາວໆ ດຳໆ ດຳໆ ກະຜົມນີ້ແຫຼະດຳໆ. ບໍ່ ເດັກສອງເຈົ້າ. ບຸນມີເດ້ສະ ບຸນເພັງເດ້ ບໍ່ໄດ້ໄປບໍ່? ໂຮງຮຽນນະ ບໍ່ໄປ. ຖ້າເພິ່ນຢາກ ຜູກແຂນອາຈານ ສົງການປີໃໝ່ນີ້ແຫຼະ. ມື້ໃດ? ມື້ນີ້ ມື້ນີ້ແຫຼະ. ເອີ ຜູກແຂນ. ເປັນຫວັດແລ້ວຫັ້ນເນາະ. ເປັນຫວັດ. ເຮັດໄດ້ເລີຍລະບາດນີ້ ຊິມີເງິນໄປສັກຢາບໍ່? ມັນກະດູກຕົກມາ. ຢ່າໄປຢິກ ແຮ່ງມີຂ້າງດຽວ ຕົວນັ້ນມັນໝຸ່ນຂ້າງນີ້ເລີຍ ເຮັດໄດ້ເລີຍ ນ້ອງເຈົ້າຊິໄດ້ກິນບໍ່? ຢາກໄດ້ຕົວນີ້. ເບິ່ງແດ່ ງາມແທ້ໆ ເຊີກໍໄດ້ ຄັນມີສັກຫັ້ນເປັນເຊີດຳເລີຍເດ້ຫະ. ຍັງຫາກະໜຸ່ມມັນ. ບໍ່ແລ້ວ ຄັນມີສັກໄອ້ນີ້ເປັນເຊີດຳເລີຍເດ້ວ່າ. ສັກເລີຍ. ບຸນມີກັບບຸນເພັງລູບເພິ່ນກໍດຳເລີຍແຫຼະ ມີຫຍ້າດອກ. ກິນໄດ້ໄໝ? ເຮັດ ເອີຍ ຂີ້ໝູນະ ເອີຍ ມີເຊັດເພິ່ນ ເປັນຫວັດເປັນໄອແລ້ວເດັກນ້ອຍກະ ພໍ່ແມ່ພີ່ນ້ອງເອີຍ. ບ່າວບັ້ງມາມື້ນີ້ກະແວະມາຫາເພິ່ນຊື່ໆ ແລ້ວກະເປັນທາງຜ່ານນະນະ ກະເລີຍຊິແວະຖາມຂ່າວຖາມຂ່າວກັນແບບຊີ້ແຫຼະ. ບຸນເພັງເດ້ ມີໄປໂຮງຮຽນຊ້ຳ ບັດນີ້ເປັນສາວ ມີໄປໂຮງຮຽນແລ້ວ. ປູກຜັກ ເອົາໄປໂຮງຮຽນກະ ປູກຢູ່ບໍ່ຜັກນະ? ເຮັດໂຮແຫຼະ ເຮັດໂຮ. ຮະ ຊິຊື້ມາເຮີນນະ ໄອ້ຜັກນະ ເຮັດໂຮນະແມ່. ແມ່ຂ້ອຍເຮັດຮົ້ວຢູ່ພຸ້ນແລ້ວ. ເອົາ ເຮັດຮົ້ວອີກແລ້ວ ຍ້າຍໄປພຸ້ນອີກແລ້ວ. ແມ່ນຂີ້ໂຕະອ້າຍນີ້ຈ້າ. ຮະ ບຸນມີ ສາວລອຍຊິປູກຢູ່ບໍ່ຜັກນະ ຊື້ມາເຮີນນີ້? ທາງເບິ່ງ ທາງເບິ່ງ. ໂອ້ຍ ແຕ່ວ່າຂ້ອຍຄິດງໍແລ້ວ ຂ້ອຍຂີ້ຄ້ານນີ້ ຫາແຕ່ແນວມາເຮັດນີ້ເນາະ. ເຈົ້າວ່າກໍໄດ້ ຈະໄດ້ກໍຕ້ອງ ດຽວຈີ້ມັນນະ ມັນຂາດໄດ້ ມັນຊິຂີ້ຮ້າຍເດ້. ເພິ່ນວ່າຂີ້ຄ້ານສູບນ້ຳ ເພິ່ນວ່າເມື່ອຍສູບນ້ຳ ນ້ຳມັນກໍອອກມີແຮງເນາະ. ເພິ່ນຊິຮັກສາແຕ່ຕົ້ນມະມ່ວງຕົ້ນດຽວນະ ເພິ່ນເລີຍກໍເອົາມາໃຫ້ປູກນີ້ຮະ. ໂອ້ຍ ບໍ່ໄດ້ລ້າງມືຊ້ຳ. ຮະ ແມ່ນແລ້ວບຸນເພັງ ນີ້ມັນຄືນີ້ແທ້. ອີຫຍັງນີ້? ເໝັນ. ເໝັນຊະບໍ່? ເໝັນ ບໍ່ໄດ້ລ້າງອັນນັ້ນນະ ກິນໄກ່ແລ້ວ. ແຊບບໍ່ບຸນເພັງ? ແຕ່ມື້ວານພຸ້ນ ໄມ່ໄດ້ລ້າງມືນະ ໄກ່ຫັ້ນ. ອຸ່ນໆ ອຽງ ໆ ກໍອຸ່ນໄວ້ຕິ. ໄວໆ ໄປລ້າງມືຫັ້ນ ລ້າງມືໄວ້ລະ ເບິ່ງໃນມືດຳແຕ່ເປັນພະຍາດໄດ້ ໄປ. ເອົາ ປ້ອນເອົາຕາ ລອງເອົາຕາ. ຢາກກິນຂະໜົມ ຢາກກິນຂະໜົມ. ຕະຫຼາດນ້ອຍບໍ່? ບໍ່ໄດ້ຊື້ບໍ່? ເອົາມື້ນັ້ນເດ້ ເງິນມື້ນັ້ນເດ້ ຊື້ແລ້ວ. ຂ້ອຍຊື້ສົມຜັກ. ຊື້ສົມຜັກອີກແລ້ວ. ໂອ້ຍ ຄືມາຊື້ສົມຜັກ ກິນສົມຜັກດຸແທ້. ມັນແຊບ ມັນແຊບ ມັນນົວບໍ່? ອາຍຽວ ບໍ່ໄດ້ເຈັບທ້ອງບໍ່ ກິນແລ້ວກໍໄດ້? ບໍ່ໄດ້ເຈັບທ້ອງ ປອດໄພ. ປອດໄພຫາຍຫ່ວງເນາະ. ແມ່ນ. ໂອ້ ໃຜຊິເຈັບລະດຸ ເຈັບລະດຸ ໃຜຊິຢູ່ນຳເຈົ້າ? ອ້າວ ພໍ່ໃຫຍ່ເກິ່ງຫັ້ນແຫຼະຢູ່ນຳເຈົ້າ ມີຜູ້ໃດຢູ່ດອກ ລາວກໍຊິພາເຈົ້າໄປໂຮງໝໍຫັ້ນແຫຼະ. ນອນເພັງ ໄປໂຮງໝໍບໍ່ມີເງິນເນາະ. ອັນນັ້ນກໍຍ່າງເລີຍ. ໄປຫາອີກລູກ. ຄັນອຸ້ມເພິ່ນນີ້ໄມ່ໄດ້ເດ້ນີ້ເນາະ ໄຫ້ເລີຍເດ້ນີ້. ບຸນມີ ບຸນມີເອີຍ ກະຕ່າຍຈຸອອນເອັມຈ້າ ຜົນສຸກ. ກະທິ່ມເລີຍ. ນ້ຳກິນເຈົ້າໄດ້ຍັງຢູ່ບໍ່ ນ້ຳກິນນະ? ຍັງ. ພໍ່ໃຫຍ່ເກິ່ງລາວໄປເສຍແຫຼະ ໄປໃສລະ? ພໍ່ໃຫຍ່ເກິ່ງໄປໃສ? ໄປຢູ່ເຮືອນລຸງເຂົາ. ໂອ້ ເພິ່ນໄປຫຼິ້ນຢູ່ພຸ້ນບໍ່? ໂອ້ຍ ກູຢູ່ ກູຢູ່. ເຊັດອີກ ເຊັດອີກ ສັ່ງ ສັ່ງ ສັ່ງຂີ້ມູກ. ຄ່ອຍເຊັດເດີ ຢ້ານລາວເຈັບ. ແມ່ນເພິ່ນຕິດດັງຫະ. ມາກິນແດ່ ກິນແດ່ ກິນແດ່ ບຸນມີ ແລ້ວຍ່າງເລີຍຢູ່. ໄປແລ້ວ ຍ່າງເລີຍໆເດີເພິ່ນ ມັນແຂງເລີຍ. ເອົາ ສ່ຳນີ້ແຫຼະທຸກຄົນ ໄດ້ມາຢ້ຽມມາຢາມເພິ່ນ ຢູ່ດີມີແຮງຄືເກົ່າເນາະ. ໂດຍ. ຄັນຊິປູກຜັກກໍເຮັດໂຮໄວ້ຖ້າເດີ ເຮັດໂຮຖ້າແລ້ວຈັ່ງຊິຊື້ໃນຜັກມາເຮີນະ. ຜູກຢູ່ນີ້ກໍໄດ້. ເອີ ຜູກຢູ່ນີ້ກໍໄດ້ຫັ້ນແຫຼະ ແຕ່ວ່າຕ້ອງມັດໂຮມັນດີໆເດີ. ເຮັດດີໆ. ເອີ ເຈົ້າຫັ້ນແຫຼະເຮັດດີໆ. ຢ້ານງູເຂົ້າ. ເອີ ງູເຂົ້າຄືກີ້ໜຶ່ງນີ້ກໍໝົດແລ້ວ. ໝົດ. ເອີ ເປັນໄຂ້ເລີຍ ຜັກຫຍ້າກໍຕາຍນຳໝົດ. ຫົວຊິງໄຄກໍມີຫຍັງຮອດເກາະ ຫົວຂ່າກໍໝົດ. ແຕ່ເສຍດາຍເນາະ ປູກແລ້ວ ເສຍດາຍ ໝູງໍເຮົາກິນ. ບຸນເພັງມັນມີໄລ່ ເຈົ້າກໍໄລ່ ໄລ່ແລ້ວ ມັນໄປອີກ. ເຮັດໂຮ ໄລ່ແລ້ວມັນໄປ ເຮັດໂຮແໜ້ນໆ ຄັກ. ກູຈະກິນ ມັນໄປດຸໆ. ຫວຍ ກິນໄປຫຍ້າພວກນັ້ນ ເລາະເກັບກິນກວ່າແຕ່ກາງເດີ່ນນະ. ບໍ່ ເຢີນະ ມີເຢີກິນຂີ້ໝູອະ ໄປເລາະເກັບເອົາ ບ່ອນເຂົາຜູກໝູເອງເຕັກເດ້. ເອີ ແມ່ເຈົ້າບໍ່ ຂີ້ງູໄປກິນ. ແມ່ເພິ່ນວ່າ ຂ້ອຍຢູ່ນຳບໍ່ໄດ້ແລ້ວ ບຸນເພັງເອີຍ ຊິກິນຂີ້ໝູຂີ້ເປັດຫັ້ນແຫຼະ. ເອີ ບຸນເພັງ ບຸນເພັງອັນ ຢ່າໃຫ້ໝູເຮົາມາກິນຂອງລາວເນາະ. ນອນເພັງເນາະ. ໄປ ກັບກ່ອນສາວລອຍເອີຍ ຢູ່ດີມີແຮງ. ມາຢາມເພິ່ນ ພໍ່ແມ່ພີ່ນ້ອງ ຍາມເຊົ້າເນາະ. ຂອບໃຈຂອບພະຄຸນ FC ເດີພີ່ນ້ອງ ທີ່ໃຫ້ການໄປສົ່ງວະນີ້ ເບິ່ງແດ່ນີ້ ໄປສົ່ງແດ່ນີ້. ບາຍບາຍ ບາຍບາຍ ບາຍບາຍ. ຢ່າມາໄດ ຢ່າມາໄດ. ອຸ້ມນ້ອງໄດ້ບໍ່? ໜຶ່ງ ສອງ ສາມ ອູ້ ໄປແລ້ວ. ໄປທຸກຄົນເອີຍ ມື້ໜ້າຊິຊື້ຂະໜົມມາຕ້ອນເດີ ບຸນເພັງເດີ. ມື້ນີ້ໄມ່ໄດ້ຕ້ອນຊ້ຳ ມື້ນີ້ຫະ ໄມ່ໄດ້ໄປເມືອງຊົນ ມາພີ້ເລີຍ. ເອີ ເພິ່ນວ່າຊິໄປພຸ້ນຢູ່. ໄປທຸກຄົນ ແມ່ນ ເຮົາກັບກ່ອນເດີພີ່ນ້ອງເດີ. ຂອບພະຄຸນ FC ເບິດທຸກຄົນນັ້ນແຫຼະເນາະ ທີ່ໃຫ້ກຳລັງໃຈບ່າວບາງເນາະ ໂດຍການບໍ່ຂ້າມໂຄສະນາເນາະ ເບິ່ງໂຄສະນາໃຫ້ບ່າວບາງຕະຫຼອດ. ບ່າວບາງຂອບພະຄຸນເດີຄັບ ພີ່ໆທຸກຄົນ. ດຽວວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ກໍໄປພໍ້ກັນຢູ່ທີ່ເຮືອນພຸ້ນແຫຼະ ເຂົາສາວແດງ ເຂົາເອື້ອຍພອນວິໄລພຸ້ນແຫຼະເນາະ ຈະໄປທາງນັ້ນ. ຢູ່ດີມີແຮງເບິດທຸກຄົນ. ດຽວໂອກາດໜ້າ ວັນທີ 8 ເຈີກັນບ້ານສາຍຟ້າ. ບ່າວບາງຈະໂທຫາກ່ອນ ຄັນວ່າເພິ່ນບໍ່ຢູ່ກໍຄືບ່າວບາງບໍ່ໄດ້ໄປເດີ ວັນທີ 8 ເດີທຸກຄົນເດີເນາະ. ເປັນຈັ່ງໃດກໍຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງ. ເບິ່ງໂຄສະນາໃຫ້ບ່າວບາງ ແລ້ວກໍກົດຕິດຕາມໃຫ້ບ່າວບາງແດ່ເດີພີ່ນ້ອງ. ຂອບຄຸນຄັບ.